ແລ້ວກະທາງໃນມັນກໍວ່າຈະເປັນຈັ່ງໃດແທ້ເນາະ. ສຳລັບຜູ້ໃດທີ່ບໍ່ທັນເຄີຍນຳໃຊ້ໂປຣແກຣມນີ້ ກະລອງມາໃຊ້ ແລ້ວກະຮຽນຮູ້ໄປນຳກັນເລີຍເນາະ. ສຳລັບໂຕນີ້ເປັນເວີຊັນລ່າສຸດເລີຍເນາະ ເປັນເວີຊັນຂອງ 2016 ໂຕນີ້ເນາະ. ເວລາທີ່ເປີດເຂົ້າມາເນາະ ໂປຣແກຣມມັນກໍຈະເປັນຮູບແບບປະມານນີ້ເນາະ. ສຳລັບດ້ານຂວາ ແລະ ພວກສະໄຕຕ່າງໆ ເທມເພລດຕ່າງໆ ເປັນຄອມພິວເຕີເນາະ ໄດ້ສ້າງກຳນົດມາໃຫ້ແລ້ວເນາະ. ສະນັ້ນ ໃນເວລາທີ່ເຮົາຢາກຈະເຮັດສະໄລເນາະ ເຮົາກໍສາມາດເລືອກເອົາໄດ້ເລີຍເນາະ. ຖ້າບໍ່ມັກ ເຮົາກໍສາມາດຄລິກ blank presentation ເນາະ ເປັນຮູບໜ້າກະດາດເປົ່າໆເນາະ. ຫຼັງຈາກທີ່ຄລິກມາ ເຂົ້າມາໜ້ານີ້ເນາະ ໃຫ້ສັງເກດເບິ່ງວ່າເນາະ ມັນຈະມີຟັງຊັນຫຼາຍໆຢ່າງເນາະ ຢູ່ດ້ານເທິງເນາະ ບໍ່ວ່າຈະເປັນ File ເນາະ Home ເນາະ Insert ເນາະ ແລ້ວກະ Design Transition ເນາະ Animation Slideshow ຫຍັງຕ່າງໆເນາະ. ລ້ວນແລ້ວແຕ່ແມ່ນຟັງຊັນ ຫຼືວ່າໜ້າທີ່ຂອງມັນກໍຄືຊ່ວຍໃນການເຮັດສະໄລ ເຮັດອີ່ຫຍັງຕ່າງໆຢູ່ໃນນີ້ເນາະ. ໃນບົດນີ້ເນາະ ເຄີຍກໍຈະມາແນະນຳກັນກ່ອນເລີຍ ສຳລັບວ່າມັນແມ່ນໜ້າທີ່ ແລ້ວກະອຸປະກອນຕ່າງໆທີ່ຢູ່ໃນ PowerPoint ເນາະ. ເວລາທີ່ເຮົາເປີດມາທຳອິດ ມັນມີອີ່ຫຍັງແດ່ເນາະ ມັນມີໂຊນໃດແດ່. ຫຼັກໆເລີຍເນາະ ສຳລັບປຸ່ມດ້ານເທິງ ມັນເປັນຟັງຊັນຂອງ PowerPoint ເນາະ ຕົວເທິງນີ້ເນາະ ເປັນ Home ເປັນ Insert ເນາະ. ສຳລັບ Home ມັນກໍຈະມີພວກການຂຽນຕົວອັກສອນຕ່າງໆເນາະ ຈັດໜ້າ ຈັດແຖວອີ່ຫຍັງຕ່າງໆເນາະ. ນອກນັ້ນຍັງມີ Save ມີອີ່ຫຍັງ. ສຳລັບ Insert ນະ ມັນກໍຈະມີພວກທີ່ວ່າມີການທີ່ວ່າເອົາຮູບພາບບໍ ເອົາສາບແຕ້ມຮູບອີ່ຫຍັງຕ່າງໆເນາະ ເປັນໜັງສື Artwork ຕ່າງໆເນາະ ເຮັດ Slideshow Number ເນາະ ຕົວນີ້. ຕົວຕໍ່ມາເປັນ Design ພວກນີ້ກໍອາດຈະເວົ້າເຖິງເລື່ອງການອອກແບບຮູບຮ່າງໜ້າຕາເນາະ ຕົວນີ້ເນາະ. Transition ກໍຄືການ ຕົວນີ້ກໍອາດຈະເປັນການທີ່ວ່າປ່ຽນມຸມມອງໃນການສະໄລເນາະ. ສ່ວນ Animation ຕົວນີ້ມັນກໍອາດຈະເວົ້າເຖິງເລື່ອງຂອງການທີ່ວ່າປ່ຽນຮູບແບບຂອງຕົວໜັງສືເນາະ ໃຫ້ມັນສະໄລແບບໃດເນາະ. ສ່ວນ Slideshow ນະ ມັນກໍຈະບອກວິທີການທີ່ວ່າ ຂັ້ນຕອນຂອງການສະໄລເນາະ ແລະ ການຕັ້ງເວລາຕ່າງໆເນາະ ຢູ່ໃນ Slideshow ເນາະ. ຢູ່ໃນສ່ວນຂອງ Review ນະ ມັນກໍຈະອາດມີການທີ່ວ່າ Spelling ແລະ ການກວດສອບພາສາຕ່າງໆເນາະ. ສຳລັບ View ນີ້ກໍຈະບອກເຖິງການທີ່ວ່າ Layout ເນາະ ຮູບຮ່າງໜ້າຕາຂອງສະໄລເປັນຈັ່ງໃດເນາະ ຮູບຮ່າງ ຫຼືວ່າມຸມມອງການເບິ່ງຕ່າງໆເນາະ ການເພີ່ມບັນທັດ ການເພີ່ມ Grid View Grid Line ຕ່າງໆເນາະ Guideline ຕ່າງໆ ຕົວນີ້ເນາະ. ສຳລັບ Add-in ກໍອາດຈະມີໂຕເສີມເຂົ້າມາເນາະ ຕົວນີ້ເນາະ. ແລ້ວຢູ່ດ້ານລຸ່ມເນາະ ມັນກໍອາດຈະມີທາງນີ້ເນາະ ດ້ານລຸ່ມອາດຈະມີ Slide Number ເນາະ ຈຳນວນຂອງສະໄລເນາະ. ຖ້າເຮົາ Add ສະໄລມາອີກສອງເນາະ ເປັນອີກສອງອັນເນາະ ມັນກໍຈະປະກອບມີສາມສະໄລເນາະ ຈຳນວນຕົວນີ້ເນາະ ມັນກໍຈະເພີ່ມຂຶ້ນຈາກໜຶ່ງເປັນສາມເນາະ. ກໍຄືດັ່ງທີ່ເຮົາເຫັນເລີຍເນາະ ມັນມີສາມສະໄລເນາະ. ແລະ ຕົວຕໍ່ມາຕົວນີ້ເນາະ ມັນເປັນເລື່ອງຂອງພາສາເນາະ ທີ່ເຮົານຳໃຊ້ຢູ່ປັດຈຸບັນເນາະ ຕົວນີ້ເນາະ. ຖ້າເຮົາປ່ຽນເປັນພາສາລາວເນາະ ມັນກໍຈະເປັນພາສາລາວໃຫ້ເນາະ ຕົວນີ້ເນາະ. ເນາະ ຈະສັງເກດເຫັນວ່າຕົວນີ້ເນາະ ຈະຄລິກໃສ່ນີ້ປຶ້ງເນາະ ເຂດບລັອກຕົວນີ້ເນາະ ສັງເກດເບິ່ງວ່າຕົວນີ້ມັນກໍຈະເປັນພາສາລາວເນາະ ໃນການກວດສອບພາສາເນາະ. ແລ້ວຢູ່ໃນປຸ່ມດ້ານຂວາຕົວນີ້ເນາະ ສຳລັບຕົວໂນ້ດຕົວນີ້ເນາະ ກໍເປັນໂນ້ດນ້ອຍໆໜຶ່ງເນາະ ທີ່ວ່າເວລາທີ່ເຮົາຕ້ອງການທີ່ວ່າຢາກໂນ້ດອີ່ຫຍັງໄວ້ບາງສິ່ງບາງຢ່າງເນາະ ທີ່ເຮົາບໍ່ຈື່ໃນເວລາທີ່ສະໄລເນາະ ເຮົາກໍສາມາດໂນ້ດໄວ້ຕົວນີ້ໄດ້ເນາະ ໂດຍທີ່ວ່າເວລາສະໄລແລ້ວຄົນອື່ນຈະບໍ່ເຫັນເນາະ ຈະເຫັນສະເພາະແຕ່ເຮົາເນາະ ຕົວນີ້. ສ່ວນຕໍ່ມາເນາະ ເປັນຄອມເມັນເນາະ ຄອມເມັນກໍຄືກັນເນາະ ຄ້າຍໆຄືກັນເລີຍເນາະ ຈະເປັນຄອມເມັນນ້ອຍໆຢູ່ໃນສະໄລເຮົາເນາະ ໂດຍທີ່ຄົນອື່ນບໍ່ເຫັນເນາະ ຕົວນີ້ເນາະ. ຕົວຕໍ່ມາຕົວນີ້ເປັນມຸມມອງການເປີດສະໄລຕົວນີ້ເນາະ ເປັນ normal ເນາະ. ຖ້າເປີດຢູ່ໃນ Slide Sorter ເນາະ ຕົວນີ້ມັນກໍຈະເປັນຮູບຮ່າງຂອງທຸກສະໄລເນາະ ມັນກໍຈະເປີດໃຫ້ນີ້ໝົດເລີຍເນາະ. ຕົວຕໍ່ມາຕົວນີ້ກໍຄືກັນເນາະ ເປັນມຸມມອງຂອງການເປີດສະໄລຄືກັນ. ຕົວນີ້ອາດຈະເປັນປະມານນີ້ນະ ຖ້າເປີດຕົວນີ້ ໂອເຄເນາະ. ໂອເຄ ຂໍກັບໄປແປັບໜຶ່ງເນາະ ເວລາຂັ້ນຕອນກັບ ໂອ້ ມັນອອກເລີຍເນາະ. ໂອເຄ ເປີດອີກຄັ້ງເນາະ. ສຳລັບໂຕຖັດມາເນາະ ໂຕນີ້ເນາະ ເປັນການ Zoom in Zoom out ເນາະ. ໂຕນີ້ມັນເປັນ Slideshow ເລີຍເນາະ ເວລາເຮົາຄລິກແລ້ວມັນກໍຈະເຕັມໜ້າຈໍເລີຍເນາະ. ໃຊ້ເວລາທີ່ເຮົາຢາກສະໄລງານຕ່າງໆເນາະ ໃຫ້ຄລິກໂຕນີ້ເນາະ Slideshow. ໃນສ່ວນຖັດມາເນາະ ເປັນໝາຍບວກໝາຍລົບ ຕົວນີ້ມັນກໍໝາຍຄວາມວ່າການຊູມອິນຊູມເອົາຂອງໜ້າສະໄລເນາະ ຕົວນີ້ເນາະ. ແລະ ໂຕສຸດທ້າຍນີ້ເນາະ ໂຕຢູ່ທາງຊ້າຍສຸດກໍຄືໃຫ້ມັນຟິກຄ່າປົກກະຕິເນາະ ທີ່ເຮົາສາມາດຄ່າມາດຕະຖານເລີຍເນາະ ຟິກຄ່າປົກກະຕິເນາະ 70. ໂອເຄເນາະ ສຳລັບບົດນີ້ເນາະ ສຳລັບວິດີໂອນີ້ກໍຈະແມ່ນແນະນຳສັ້ນໆ ກ່ຽວກັບວ່າທາງໃນຂອງ PowerPoint ແລະກະທາງນອກມັນເປັນຈັ່ງໃດເນາະ. ສຳລັບຜູ້ໃດທີ່ບໍ່ເຄີຍໃຊ້ເນາະ ກະຕິດຕາມວິດີໂອຕໍ່ໄປນະ ຈະສອນຕັ້ງແຕ່ Home ເນາະ ຈະເຖິງເຈາະເລິກເຖິງຟັງຊັນຂອງແຕ່ລະຟັງຊັນວ່າມັນໃຊ້ງານຈັ່ງໃດເນາະ ສາມາດໄປປັບໃຊ້ ແລະ ປະຍຸກໃຊ້ໃນຊີວິດປະຈຳວັນເນາະ ໃນວຽກໃນງານຕ່າງໆເນາະ ໄດ້ເນາະ. ກໍຢ່າລືມຕິດຕາມວິດີໂອຕໍ່ໄປເນາະ ຈະເຮັດສອນ ເຮັດແບ່ງປັນຄວາມຮູ້ໃນວິດີໂອຖັດໆໄປເນາະ ກ່ຽວກັບໂປຣແກຣມ PowerPoint.